ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ມື້ນີ້ຂ້າພະເຈົ້າຈະມາຂໍແລກປ່ຽນກັບບັນດາທ່ານໃນຫົວຂໍ້ ສົງຄາມເຕັກໂນໂລຊີລະຫວ່າງຈີນກັບສະຫະລັດອາເມລິກາ. ສະຫະລັດອາເມລິການັ້ນໄດ້ພະຍາຍາມກີດກັ້ນຈີນເຂົ້າເຖິງເຕັກໂນໂລຊີຂັ້ນສູງຂອງອາເມລິກາທຸກຊ່ອງທາງ, ທ່ານຜູ້ຊົມ. ທັງນີ້ກໍເພື່ອເປັນການເຕະຕັດຂາຈີນ, ບໍ່ໃຫ້ຈີນສາມາດພັດທະນາເຕັກໂນໂລຊີທັນອາເມລິກາໄດ້ນັ້ນເອງ. ອາເມລິກາໄດ້ຄວ່ຳບາດຈີນນັບຕັ້ງແຕ່ການກັ່ນແກ້ງຈັບລູກສາວຂອງຫົວເຫວີຍເປັນໂຕປະກັນທີ່ການາດາ, ຫ້າມຂາຍອຸປະກອນໄອທີຂອງຈີນໃນສະຫະລັດອາເມລິກາ, ໂດຍສະເພາະ ZTE ແລະ ອຸປະກອນ 5G ຂອງຫົວເຫວີຍ. ພ້ອມກັນນັ້ນ, ອາເມລິກາກໍຍັງສັ່ງຫ້າມບໍລິສັດເຕັກໂນໂລຊີຂອງອາເມລິກາຢ່າງ Nvidia ບໍ່ໃຫ້ຂາຍຊິບຂັ້ນສູງໃຫ້ກັບປະເທດຈີນ, ໂດຍອ້າງເຫດຜົນວ່າຈີນນັ້ນອາດຈະນຳເອົາຊິບດັ່ງກ່າວນັ້ນໄປໃຊ້ໃນກອງທັບ, ເຊິ່ງຈະກະທົບຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ ແລະ ພັນທະມິດຂອງອາເມລິການັ້ນເອງ. ຂະນະດຽວກັນ, ອາເມລິກາເອງກໍຍັງໄດ້ສັ່ງຫ້າມປະເທດພັນທະມິດຂອງຕົນເອງ ຫ້າມບໍ່ໃຫ້ຂາຍເຄື່ອງຜະລິດຊິບ ແລະ ຊິບຂັ້ນສູງໃຫ້ກັບປະເທດຈີນໃນທຸກໆດ້ານ. ເວົ້າໄດ້ວ່າອາເມລິການັ້ນພະຍາຍາມຂັດຂວາງ ແລະ ເຕະຕັດຂາການພັດທະນາທາງດ້ານເຕັກໂນໂລຊີຂອງຈີນໃນທຸກຊ່ອງທາງ. ທັງນີ້ກໍເພື່ອໃຫ້ຕົນເອງນັ້ນຍັງເປັນຕໍ່ຈີນທາງດ້ານເຕັກໂນໂລຊີນັ້ນເອງ. ຂະນະດຽວກັນກໍຫວັງໃຊ້ຄວາມໄດ້ປຽບທາງດ້ານເຕັກໂນໂລຊີນັ້ນຂົ່ມຂູ່ ແລະ ເອົາລັດເອົາປຽບປະເທດຈີນໃນດ້ານຕ່າງໆນັ້ນເອງ. ແຕ່ສິ່ງທັງໝົດທີ່ສະຫະລັດອາເມລິກາໄດ້ກະທຳຕໍ່ປະເທດຈີນນັ້ນ ເບິ່ງຄືວ່າຈະບໍ່ໄດ້ຜົນເສຍແລ້ວ, ເມື່ອປະເທດຈີນເອງບໍ່ຍອມກົ້ມຫົວ ແລະ ຮຶດຂຶ້ນສູ້, ພະຍາຍາມພັດທະນາເຕັກໂນໂລຊີໃນຮູບແບບຂອງຕົນເອງ, ຈົນສາມາດໄລ່ສະຫະລັດອາເມລິກາມາຕິດໆ, ຈົນສ້າງຄວາມກັງວົນໃຈໃຫ້ກັບສະຫະລັດອາເມລິກາ ແລະ CEO ຂອງ Nvidia ເປັນຢ່າງຍິ່ງ, ເພາະຢ້ານສູນເສຍຕະຫຼາດຂະໜາດໃຫຍ່ຈາກປະເທດຈີນໄປ. ເມື່ອເຫັນທ່າບໍ່ດີຄືແນວນັ້ນ, ອາເມລິກາ ພາຍໃຕ້ການນຳຂອງປະທານາທິບໍດີໂດນັລ ທຣຳ ຈຶ່ງກັບລຳແບບທັນຄວັນ, ຫັນມາປະກາດຂາຍຊິບ H200 ໃຫ້ກັບປະເທດຈີນທັນທີ. ແຕ່ເບິ່ງຄືວ່າການເຄື່ອນໄຫວນີ້ຂອງສະຫະລັດອາເມລິການັ້ນຈະບໍ່ທັນການຊະແລ້ວ, ທ່ານຜູ້ຊົມ. ເມື່ອປະເທດຈີນໄດ້ອອກມາປະກາດວ່າ ຈີນຈະບໍ່ຊື້ຊິບ H200 ຈາກສະຫະລັດອາເມລິກາອີກຕໍ່ໄປແລ້ວ, ເພາະຈີນເອງຕ້ອງການສະໜັບສະໜູນ ແລະ ສົ່ງເສີມອຸດສາຫະກຳຜະລິດຊິບພາຍໃນປະເທດຂອງຕົນເອງແທນ. ໝາຍຄວາມວ່າຈີນນັ້ນຈະບໍ່ຮັບຊື້ຊິບ ຫຼືວ່າຜະລິດຕະພັນໄອທີຈາກສະຫະລັດອາເມລິກາອີກຕໍ່ໄປແລ້ວ. ດ້ານໜຶ່ງ, ຈີນເອງກໍບໍ່ມີຄວາມໝັ້ນໃຈວ່າສະຫະລັດອາເມລິການັ້ນຈະກັບມາຂວ້ຳບາດທາງດ້ານເຕັກໂນໂລຊີຕໍ່ປະເທດຈີນອີກຕອນໃດ. ເພາະສະນັ້ນ, ຈີນຈຶ່ງຕັດສິນໃຈເພິ່ງພາຕົນເອງ ຫຼືວ່າເພິ່ງພາອຸດສາຫະກຳຊິບພາຍໃນປະເທດຂອງຕົນເອງໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ທ່ານຜູ້ຊົມ. ເຫດການດັ່ງກ່າວນີ້ ຫຼືວ່າເລື່ອງທີ່ຈີນບໍ່ຊື້ຊິບ H200 ຈາກສະຫະລັດອາເມລິການັ້ນ, ມັນໄດ້ສ້າງຄວາມຕົກຕະລຶງໃຫ້ແກ່ບໍລິສັດ Nvidia ຂອງສະຫະລັດອາເມລິກາເປັນຢ່າງຍິ່ງ, ເພາະບໍ່ຄິດວ່າຕົນເອງນັ້ນຈະສູນເສຍສ່ວນແບ່ງທາງດ້ານການຕະຫຼາດຈາກປະເທດຈີນໄປ. ຍັງບໍ່ແລ້ວເທົ່ານັ້ນ, ທ່ານຜູ້ຊົມ, ປະເທດຈີນຍັງໄດ້ຂຶ້ນບັນຊີດຳບໍລິສັດເຕັກໂນໂລຊີ ແລະ ບໍລິສັດຜະລິດອາວຸດຂອງສະຫະລັດອາເມລິກາເຖິງ 20 ແຫ່ງດ້ວຍກັນ. ພ້ອມກັນນັ້ນກໍຍັງໄດ້ມີການຂວ້ຳບາດບຸກຄົນສຳຄັນຂອງສະຫະລັດອາເມລິການຳອີກດ້ວຍ. ຂະນະດຽວກັນ, ຈີນເອງກໍຍັງໄດ້ເຂັ້ມງວດການສົ່ງອອກແຮ່ທາດຫາຍາກໄປຍັງສະຫະລັດອາເມລິກາ ແລະ ບໍລິສັດຜະລິດຊິບອື່ນໆຂອງອາເມລິກາ ແລະ ພັນທະມິດຂອງສະຫະລັດອາເມລິການຳອີກດ້ວຍ. ເຊິ່ງແຮ່ທາດຫາຍາກນັ້ນຖືເປັນຫົວໃຈສຳຄັນຂອງການຜະລິດຊິບກໍວ່າໄດ້, ທ່ານຜູ້ຊົມ. ມາຮອດເວລານີ້ເຮັດໃຫ້ອຸດສາຫະກຳການຜະລິດຊິບ, ອຸດສາຫະກຳການຜະລິດອາວຸດທີ່ທັນສະໄໝຂອງຕາເວັນຕົກ, ເວົ້າລວມ, ເວົ້າສະເພາະຂອງສະຫະລັດອາເມລິການັ້ນ, ຕ່າງກໍມີອຸປະສັກໄປຕາມໆກັນ. ສ່ວນວ່າຈີນນັ້ນມາຮອດເວລານີ້ສາມາດສ້າງເຄື່ອງຜະລິດຊິບ EUV ໄດ້ເປັນຂອງຕົນເອງແລ້ວ ແລະ ເປັນການກ້າວຂ້າມຂໍ້ຈຳກັດທີ່ເປັນອຸປະສັກໃຫ້ແກ່ການພັດທະນາເຕັກໂນໂລຊີຂອງຈີນໄດ້ແລ້ວ, ທ່ານຜູ້ຊົມ. ເມື່ອເຫດການມັນເປັນແນວນັ້ນ, ຍິ່ງເຮັດໃຫ້ສະຫະລັດອາເມລິການັ້ນນັ່ງບໍ່ຕິດ, ເພາະບໍ່ຄິດບໍ່ຝັນວ່າການຂວ້ຳບາດຂອງຕົນເອງທີ່ມີຕໍ່ຈີນນັ້ນ ຈະເຮັດໃຫ້ປະເທດຈີນກ້າວໜ້າທາງດ້ານເຕັກໂນໂລຊີໄວຂຶ້ນຫຼາຍປານນີ້. ຖືວ່າຜິດຄາດ ແລະ ຜິດແຜນການຂອງສະຫະລັດອາເມລິກາຢ່າງສິ້ນເຊີງ. ລ່າສຸດ ຈີນເອງກໍສາມາດຄົ້ນຄວ້າວິໄຈ ແລະ ພັດທະນາລົດໄຟແມັກເລັບທີ່ແລ່ນດ້ວຍຄວາມໄວສູງເຖິງ 770 ກິໂລແມັດຕໍ່ຊົ່ວໂມງ ແລະ ຄາດວ່າໃນໄລຍະອັນໃກ້ນີ້ ຈີນນັ້ນຈະສາມາດຜະລິດລົດຮຸ່ນນີ້ອອກມາຮັບໃຊ້ສັງຄົມໄດ້ຢ່າງແນ່ນອນ ທ່ານຜູ້ຊົມ. ສະຫຼຸບລວມແລ້ວ ສິ່ງທີ່ສະຫະລັດອາເມລິກາເຮັດກັບປະເທດຈີນນັ້ນ ຖືວ່າຂ້າຈີນບໍ່ຕາຍ ທ່ານຜູ້ຊົມ ແລະ ຈີນເອງກໍບໍ່ຕ່າງຫຍັງກັບແມວເກົ້າຊີວິດທີ່ຂ້າບໍ່ຕາຍດີໆນັ້ນເອງ ທ່ານຜູ້ຊົມ. ແລ້ວປະເທດລາວຂອງພວກເຮົາເດ ຊິແນມເບິ່ງພວກເຂົາແຂ່ງຂັນກັນ ຫຼືວ່າຈະລົງສະໜາມແຂ່ງກັບພວກເຂົາ? ທັງນີ້ກໍເພື່ອນຳເອົາບົດຮຽນ ແລະ ປະສົບການເຫຼົ່ານັ້ນມາຮັບໃຊ້ໃນການພັດທະນາປະເທດລາວຂອງພວກເຮົາ. ອັນນີ້ກໍຂໍຝາກໄວ້ນຳຜູ້ນຳລຸ້ນໃໝ່ຂອງພວກເຮົານຳດ້ວຍ ທ່ານຜູ້ຊົມ. ສະບາຍດີ.